ເຕັມແລ້ວ. ໂອ້ຍ ຂໍອະນຸຍາດເກັບກ່ອນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ບ່າວເລ່ກະເດີນທາງເຂົ້າມາປ່າກາເຟເນາະ ຄືວ່າມາຫານົກພີ່ນ້ອງ ມາຫາຕໍ່ນົກຕໍ່ໜູ ກະເລີຍມາພໍ້ຂອງດີພີ່ນ້ອງ. ໂອ້ຍ ຊ່ວງນີ້ເນາະ ທາງບ້ານບ່າວເລ່ເຫັດປວກອອກພີ່ນ້ອງ. ເອົ້າ ເປັນໃດກະພາທຸກຄົນໄປຫາ ຊິໄດ້ຫຼືບໍ່ ແຕ່ວ່າເປີດສາກມາກະນີ້ແຫຼະ ພຸ້ນ ປ່າກາເຟເດີທຸກຄົນ ກະເກັບໄດ້ເກືອບເຕັມສອບພີ່ນ້ອງ ມາຄົນດຽວ. ບໍ່ນຶກບໍ່ຝັນເລີຍພີ່ນ້ອງ ພຸ້ນ ບໍ່ແມ່ນວ່າບ່າວເລ່ປູກເດີ ນີ້ໂຕເກັບແລ້ວເນາະ ເກືອບເຕັມແລ້ວກະສອບຖ່ານ ພຸ້ນ. ໂອ້ ຖືວ່າໝານຄັກພີ່ນ້ອງ. ນີ້ ດີໃຈຫຼາຍທຸກຄົນ ເພາະວ່າທາງບ້ານ ຖ້າວ່າຝົນຕົກຕໍ່ເນື່ອງ ໝາກເຫັບຕົກ ພີ່ນ້ອງ ລູກເຫັບຕົກນີ້ ຖືວ່າເຫັດປວກເກີດຫຼາຍເນາະ. ປາ ດອກງາມໆເລີຍທຸກຄົນ ນະ ເຕັມສອບຖ່ານແລ້ວ. ຢ້ານ FC ບໍ່ເຊື່ອວ່າ ໂອ້ ບ່າວເລ່ເຮັດຄອນເທັນ ຟັງເດີທຸກຄົນ. ມີຄົນມາເຫັນທຸກຄົນ. ຢູ່ນີ້ນັບວ່າຫຼາຍໆກິໂລພີ່ນ້ອງ ໝ່ອງດຽວເດ້ນີ້ທຸກຄົນ ເກືອບເຕັມສອບຖ່ານ. ບ່າວເລ່ເກັບແຕ່ກ່ອນໆພຸ້ນແຫຼະ ບໍ່ໄດ້ຖ່າຍ ຢ້ານວ່າຄົນເຂົາເຈົ້າມາເຫັນຫັ້ນນະ. ດຽວເມືອຮອດເຮືອນຊິເອົາໃຫ້ເບິ່ງ. ປັງ ທຸກຄົນ ແຕ່ເກີດມາກໍຄັ້ງແລກເນາະ ທີ່ມາພໍ້ແບບນີ້ທຸກຄົນ. ເຄີຍເຫັນແຕ່ໃນໂທລະສັບເຂົາເຈົ້າລົງ ເກີດຫຼາຍໆ. ອັນນີ້ເປັນເຫັດທຳມະຊາດເດີ ບໍ່ແມ່ນເຫັດປູກ. ເຕັມແລ້ວ ພຸ້ນ ຂໍອະນຸຍາດເກັບກ່ອນ. ໂອ້ ບ້ານພີ່ໆນ້ອງໆ ບ້ານ FC ປວກເກີດແລ້ວບໍ່? ທາງບ້ານບ່າວເລ່ກະກຳລັງທຸກຄົນ. ເຂົາເຈົ້ານະບໍ່ຮູ້ທຸກຄົນວ່າເຫັດປວກເກີດເນາະ. ປົກກະຕິບ່າວເລ່ໄປໄຮ່ໄປສວນ ກໍຈະເຫັນແບບວ່າສອງສາມດອກກໍວ່າຫຼາຍແລ້ວທຸກຄົນ ແຕ່ວ່າມາ ໂອ້ຍ ເຕັມແລ້ວ ເຕັມສອບພີ່ນ້ອງ. ເຮົາກໍບໍ່ໄດ້ຕັ້ງໃຈວ່າມາຫາເຫັດປວກເນາະ ວ່າມາຫາຕໍ່ນົກຍາມເຊົ້າທາງບ້ານ ຕໍ່ນົກຜະໂດກ ນົກເຂົາເປົ້າ ເຂົາຂຽວຫັ້ນທຸກຄົນ. ພໍມາພໍ້ແບບນີ້ກໍເລີຍບໍ່ໄດ້ຕໍ່ນົກ. ແຕ່ດອກງາມໆ ເຕັມແລ້ວ. ດຽວຊິໄປແບ່ງຂາຍແດ່ທຸກຄົນ. ໂອ້ ພໍໄດ້ເງິນເຕີມນ້ຳມັນລົດ. ນ້ຳມັນແພງທຸກຄົນ ຢູ່ລາວ ລິດລະເກືອບຮອດ 100 ພຸ້ນນະພີ່ນ້ອງ. ແຕ່ກີ້ເປັນ 100 ດຽວນີ້ລິດລະ 50,000 ກີບ. ແຕ່ກີ້ລິດລະ 20 ເນາະ ມາດຽວນີ້ 50,000 ແລ້ວ. ໂອ້ຍ ກາຍເຄິ່ງຄ່າພີ່ນ້ອງ. ເປັນສຽງຈັກເຂົາເຈົ້າເລື່ອຍໄມ້ ດອກ. ຕື່ນເຊົ້າມາ ມາຕໍ່ນົກທຸກຄົນ ແຕ່ວິຖີຊີວິດຂອງເບົາເລ່ນີ້ແຫຼະ ກໍເລີຍເຂົ້າມາໃນປ່າກາເຟເນາະ ແລ້ວມາພໍ້ແບບນີ້ ປ້າ ຕອນນີ້ແບບວ່າສັ່ນເລີຍພີ່ນ້ອງ. ໃຈສັ່ນນະ ຮູ້ສຶກຕື່ນເຕັ້ນ ບໍ່ເຄີຍໄດ້ແບບນີ້ພີ່ ປ້າ ອີ່ພໍ່ອີ່ແມ່ເອີຍ ຕັ້ງແຕ່ເກີດມານີ້ເປັນຄັ້ງແລກພີ່ນ້ອງ ທີ່ໄດ້ມາພໍ້ແບບນີ້ເນາະ. ເກືອບຢຽບພີ່ນ້ອງ. ດອກກຳລັງເກີດ ເຕັມແລ້ວ. ເບົາເລ່ເຂົ້າມານີ້ໄດ້ປະມານຢູ່ 30 ນາທີແຫຼະພີ່ນ້ອງ ຂີ່ລົດກໍເລີຍຈອດວ່າຊິເຂົ້າມາຕໍ່ນົກ ກໍເລີຍເຫັນເນາະ. ສຸດຍອດໂພດໂພພີ່ນ້ອງເອີຍ ໝ່ອງດຽວກັນ ພໍດີເຕັມກະສອບຖ່ານ. ອ້າວ ມັນມາເດີ ຄືຕາມສວນກາເຟກາງແບບນີ້ທຸກຄົນ ນີ້ ປ້າ ໂຫດຂະໜາດ ດີໃຈເລີຍທຸກຄົນ. ເສຍດາຍເດີ ເສຍດາຍວ່າມັນເປັນແບບເຫັດປະເພດອ່ອນເນາະ ຖ້າມັນແຂງໆ ເບົາເລ່ຢາກຝາກໃຫ້ FC ທາງໃກ້ໆ ທາງເຂດແຖບອຸບອກອຸບົນ ພໍໄດ້ກິນນຳກັນທຸກຄົນ. ແຕ່ວ່າມັນ ຢ່າມັນເນົ່າ ມັນແຕກ ມັນຫັກນະ ເປັນເຫັດອ່ອນ. ປ້າ ໝ່ອງດຽວພີ່ນ້ອງ ໝ່ອງນັ້ນ ແລ້ວກໍໝ່ອງນີ້ ເຕັມກະສອບ ບໍ່ມີສອບໃສ່ແລ້ວບັດນີ້ທຸກຄົນເອີຍ. ພຸ້ນ ປ້າ ເອົ້າ ດຽວຊິລອງຍ່າງລັດເລາະທົ່ວໆສວນ ກໍຊິຕໍ່ນົກໄປນຳ. ດຽວຮອດເຮືອນເປັນໃດກະຊິເອົາອອກມາໃຫ້ເບິ່ງວ່າໄດ້ຈັກກິໂລນະພີ່ນ້ອງ. ແຕ່ FC ມາຫຼິ້ນມາຢາມກະພໍດີເລີຍຊ່ວງນີ້ພີ່ນ້ອງ. ນີ້ແຫຼະ ແກງເຫັດປວກ. ຢ້ານ FC ບາງຄົນຊິວ່າ ໂອ້ຍ ເບົາເລ່ມາເຮັດຄອນເທັນ ຊື້ມາ ບໍ່ແມ່ນພີ່ນ້ອງ. ໂອ້ຍ ໜັກຂະໜາດ ປະມານ 4 ກິໂລເລີຍ. ອັນນີ້ເລື່ອງຈິງເດີ ບໍ່ໄດ້ຈັດສາກໃດໆ. ອ້າ ໝ່ອງດຽວພີ່ນ້ອງ ດອກນ້ອຍ. ຊິໄດ້ແບ່ງຂາຍແດ່ແຫຼະທຸກຄົນເອີຍ ເພາະວ່າກິນນີ້ຊິບໍ່ໝົດດອກ. ຄືເບົາເລ່ເວົ້າຫັ້ນແຫຼະ ຖ້າເປັນປະເພດພວກເຫັດເຜາະເຫັດຫຍັງ ຢາກຝາກເມືອໃຫ້ຢູ່ເນາະ ແລ້ວເອັຟຊີຄິດຢາກພີ່ນ້ອງ. ແຕ່ວ່າເຫັດອັນນີ້ມັນ ໃບມັນຈະອ່ອນຫັ້ນນະ ເວລາມັນຂົນສົ່ງໄປມາໄປມາ ຍາມມັນກໍໃຊ້ເວລາແດ່ ມັນກໍຊິເນົ່າແຕກຫັກຫັ້ນນະ. ດີໃຈສັ່ນພີ່ນ້ອງ. ຟັງບັນຍາກາດຍາມເຊົ້າ ນົກ ປາຫຼຽວ ຫົວຈຸກ ຫຼາຍໆຢ່າງຮ້ອງ. ທາງພຸ້ນກໍເລື່ອຍໄມ້ຢູ່. ໄປ ລອງເລາະຫາອີກທຸກຄົນ ບາງທີວ່າພໍ້ອີກນະ. ນີ້ຕຽມແລ້ວ.